ກະປອມຕິ. ເຮີ້ຍ ໜູ. ເຮີ້ຍ ຈັບມີ. ຂ້ອຍຢ້ານ. ເຮັດມີ ເອົາມີ ມີ. ບໍ່ແມ່ນງູເດ້. ບໍ່ແມ່ນ ຈັບ. ເອົ້າ ໄປໃສແລ້ວ? ນີ້ເດີ. ມາພົບເຈີກັນເດີພີ່ນ້ອງເດີ ມາທາງນ້ອງປັອບອີກຮອບໜຶ່ງເນາະ. ເຮັດຫຍັງເດ້ບາດນີ້? ສະບາຍດີເດີ. ເຈົ້າ ເຈົ້າ. ຮະ? ຄິດວ່າເມືອປະເບິດແລ້ວ? ໂດຍ. ຍັງຢູ່ດອກ. ນ້ອງປັອບນັ່ງ ກະປັອບນັ່ງໄຫ້. ເວົ້າອີ່ຫຼີ. ທີມງານບໍ່ເຫັນມາ ບໍ່ເຫັນໃຜວ່າ ເປັນຫຍັງປາງຢູ່. ໄຫ້ຊັ້ນບໍ່? ເອົ້າ ເຈືອ. ສະບາຍດີ. ສະບາຍດີ ສະບາຍດີ. ບໍ່ເຫັນໃຜວ່າຊັ້ນ. ຂ້ອຍໄດ້ຫັ້ນເນາະ. ຂ້ອຍນ້ຳຕາຄຸໄປໄດ້ນີ້ເນາະ. ເວົ້າອີ່ຫຼີນະເນາະ. ກະອຸກໃຈຢູ່ ບໍ່ເຫັນເດ້. ໂອ້ ຄືປົກກະຕິລະ 5 ໂມງລະເຫັນມາແລ້ວ. ໂອ້ ແຕ່ນີ້ຫັ້ນເຮົາເມືອຊ້າແດ່ໜ້ອຍໜຶ່ງ ເມືອປະມານ 5 ໂມງກາຍ 30 ນາທີພຸ້ນ ກະຍັງບໍ່ເຫັນເທື່ອ. ມາລະບໍ່ເຫັນໃຜເພິ່ນວ່າ. ປົກກະຕິມາຊິພໍ້ທີມງານ. ໂດຍ. ມາມື້ນີ້ນະເຮັດຈະບໍ່ຢູ່. ມັນຄືຈັ່ງໃດຈັ່ງໜຶ່ງຢູ່ເນາະ. ຂາດຄວາມອົບອຸ່ນເດ້. ຂາດຄວາມອົບອຸ່ນໄປຈັ່ງໃດຢູ່ເນາະ. ເດ້. ເວີຍ ເຫັນວ່າກໍໄດ້. ໂດຍ. ເນາະ ເອົາ ບໍ່ເປັນຫຍັງ ພໍດີທັງອ້າຍກໍມາແຕ່ຫານ້ອງໃຈດີ. ໂດຍ. ກໍເລີຍກໍຄຳນວນໄວ້ຢູ່ວ່າ ໂດຍ. ເຈົ້າເລີກງານຄົງຊິປະມານນີ້ແຫຼະວ່າ ເພາະວ່າ ໂດຍ ມາຕາເວັນກໍບໍ່ພໍ້ເພິ່ນເດ້. ໂດຍ. ຄືຊິໄປ ອັນນັ້ນເດ້. ຮະ? ມາແລ້ວບໍ່ ທາງແມ່ນ້ອງລ້ຽງນະ? ມາ ຍັງບໍ່ເຫັນໄດ້ລຸງເອີຍ. ຍັງບໍ່ໄດ້ມາບໍ່? ຍັງຢູ່ ໜ້າຈະຄ່ຳພຸ້ນແຫຼະ. ແມ່ເພິ່ນໄປໃສ? ໂອ້ ມື້ງາມຍາມດີໄດ໋ມື້ນີ້ນະ. ໂດຍ. ມື້ບາຍສີສູ່ຂວັນ ໂອ້ ບໍ່ແມ່ນເນາະ ອັນນັ້ນມັນເປັນງານແຕ່ງເດ້ເນາະ. ໄປຂໍເມຍໃຫ້ອັນນັ້ນ ພໍ່ນ້ອງລ້ຽງ. ໂດຍ. ເອົາເມຍ. ໂດຍ. ພໍ່ນ້ອງລ້ຽງຈະເອົາເມຍບໍ່? ໂດຍ. ເພິ່ນເອົາເມຍໃໝ່. ໂດຍ. ເສຍສະຫຼະໂສດອີກຮອບໜຶ່ງ. ໂດຍ. ຫຼັງຈາກທີ່ເພິ່ນຄອງໂສດມານີ້ກໍເປັນເວລາ 2-3 ປີເພິ່ນວ່າ. ໂດຍ. ອ້າຍ ຂໍອະນຸຍາດຖາມເດີ. ເຈົ້າ ເຈົ້າ. ແມ່ນ້ອງລ້ຽງເດ? ແມ່ນ້ອງລ້ຽງບໍ? ໂດຍ. ຕາມທີ່ອ້າຍໄດ້ຖາມໄດ້ພູດຄຸຍນັ້ນກະຄືເພິ່ນໄດ້ແຍກທາງກັນແລ້ວ. ໂດຍ. ກະໄຄແນ່ ເພິ່ນແຍກທາງກັນແຫຼະ ປະແລ້ວ. ໂດຍ ໂດຍ. ແຕ່ນ້ອງລ້ຽງນີ້ນ້ອຍພຸ້ນ. ໂດຍ. ນ້ອງລ້ຽງນີ້ກະໃຫຍ່ນຳພໍ່ຕູ້ແມ່ຕູ້ວ່າຊັ້ນຊະ. ໂດຍ. ພໍ່ຕູ້ແມ່ຕູ້ເບິ່ງແຍງ. ໂດຍ. ລ້ຽງເພິ່ນມານັ້ນແຫຼະ. ໂດຍ. ຜູ້ໃຫ້ກຳເນີດເພິ່ນນັ້ນປະແລ້ວ ບໍ່ໄດ້ຢູ່ນຳກັນ. ໂດຍ ນະ ຂໍຈົບຄລິບໄປເດີ. ໂອເຄລຸງ. ໂດຍ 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 ເນາະ. ໂດຍ ຢູ່ດີມີແຮງເດີ ຂໍໃຫ້ເດີນທາງປອດໄພເດີ. ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງເດີ ຂໍໃຫ້ພະເຈົ້າອວຍພອນ. ສາທຸ ສາທຸເນາະ. ໝາກຫຍັງນີ້ນະ? ກະແຣງ. ເບິ່ງ ອ້າຍເບິ່ງ ກະແຣງ. ໂດຍ. ຄືໝາກມັນຄືນ້ອຍເທີຍ? ກະມັນສາຍພັນນ້ອຍເດ້ ສາຍພັນໃຫຍ່ກະຊິໃຫຍ່. ໝາກຫວ້າຫັ້ນບໍ່? ບໍ່ຮູ້ນະ ພາສາອັນບ້ານ. ໃຊ້ຕົ້ນມັນໃຫ້ອ້າຍເບິ່ງແດ່. ບໍ່ມີ ເຂົາເອົາມາແຕ່ສວນພຸ້ນນະ. ໃຜເອົາມາ? ບໍ່ຮູ້ຄືກັນ ຫັ້ນເຂົາປະເອົາຢູ່ບ່ອນຫັ້ນ. ໄປເອົາມາເບິ່ງດູຫາ. ໂອເຄ. ກະແຣງ. ກະແຣງ. ໂອ້ ເບິ່ງ ເບິ່ງ ເບິ່ງກ່ອນຈັກໜ້ອຍ. ເອົາໝາກສຸກ ແລ້ວກະໂຕມີໃບນຳເດີ ຊິໄດ້ເບິ່ງໃບມັນນຳນີ້. ໂອເຄ ໄວ້ກ່ອນ. ຫຶ ມັນຫຍັງເຮີ້ຍ? ກະປອມຕິ. ເຮີ້ຍ ໜູ. ຫຶ ຈັບມີ. ຂ້ອຍຢ້ານ. ເຮັດມີ ເອົາມີ ມີ. ບໍ່ແມ່ນງູເດ້. ບໍ່ແມ່ນ ຈັບ. ເອົ້າ ໄປໃສແລ້ວ? ນີ້ເດີ ເຮີ້ຍ ເຮີ້ຍ ແມ່ນຫຍັງ? ກະປອມ. ໂອ້ຍ ບໍ່ແມ່ນງູບໍ່? ໂອ້ຍ ໃຊ້ຄວາມໃຈຫາຍເບິດພີ່ນ້ອງ. ຕົກໃຈ. ວ້າໂທ້ ເຮີ້ຍ ຕື່ນເບິດພີ່ນ້ອງເອີຍ. ມັນເປັນຄືກະປອມຄືກັນ ແຕ່ນີ້ມັນເປັນແບບມັນຢູ່ແຖວເຮືອນຫັ້ນນີ້ບໍ? ຂ້ອຍລະຕົກໃຈ ຄິດວ່າເປັນງູ. ເອີຍ ເນາະ ກິໂກະບໍ່? ບໍ່ຮູ້. ມັນແມ່ນບໍ່ກະປອມເຮີ້ຍ? ຮະ? ມັນບໍ່ແມ່ນກະປອມ ແຕ່ມັນຄ້າຍໆກະປອມ ແຕ່ມັນຊິໃຫຍ່ກວ່າກະປອມ. ຄ້າຍ ໆ ໂດຍ. ແຕ່ວ່າ ມັນບໍ່ແມ່ນກະປອມ. ບໍ່ແມ່ນກະປອມ. ໂຕແຍ່ບໍ່ຊະ? ບໍ່ຮູ້ຄືກັນ ມັນມັກຢູ່ແຖວເຮືອນຫັ້ນ. ມາທາງພີ້ ດຽວມັນຈະແຈ້ງແດ່ໜ້ອຍໜຶ່ງເນາະ ດຽວມັນຈະອັນນັ້ນໄດ໋ພີ່ນ້ອງເອີຍເນາະ. ໂດຍ. ເບິ່ງ ບ່າວຕູນຊິເບິ່ງກ່ອນ ມັນແມ່ນໝາກຫຍັງນີ້ພີ່ນ້ອງເອີຍ. ເບິ່ງນຳນ້ອງເພິ່ນກ່ອນ ເບິ່ງກ່ອນເດີພີ່ນ້ອງເດີ. ໂດຍ. ເບິ່ງ ຂໍອະນຸຍາດ ກິນໄດ້ເນາະ? ໄດ້. ມັນໝາກຫວາອັນນີ້ນະ. ແມ່ນບໍ່? ເອີ ແຕ່ວ່າມັນນ້ອຍຊື່ນະພີ່ນ້ອງ. ໂດຍ. ໝາກຫວາ ກິນໄດ້ບໍ່? ໄດ້. ມັນສົ້ມ. ໝາກຫວາ. ແມ່ນບໍ່? ນີ້ ນີ້ໃບມັນນະ ໝາກຫວາ ແຕ່ເຈົ້າເອີ້ນ ກະແຣງ. ກະແຣງ ແຕ່ວ່າມັນໝາກນ້ອຍເນາະ. ໂດຍ. ໃຫ້ມັນສຸກຄັກ ໆ. ອັນນີ້ເຂົາເດັດເອົາກ່ອນ. ອັນນີ້ມັນຍັງອອກສີ ເຫຼືອງ ເຫຼືອງຍັງ ມັນ ໂຕກະເວົ້າ ເຫຼືອງ ເຫຼືອງແນວໃດ ມັນອອກສີມ່ວງນີ້. ແມ່ນບໍ່? ເອີ. ຂຽວນຳ. ມັນທັນໄດ້ສຸກຄັກອັນນີ້ນະ. ແມ່ນ. ໃຫ້ມັນສຸກຄັກໆ ລຳທຸ່ມນີ້ກິນກະແຊບ ຫວານຄືກັນນະ. ໂດຍ. ອັນນີ້ນະ ຂ້ອຍບໍ່ຮູ້ຈັກເຂົາເອົາຢູ່ໃສ. ໃຜເປັນຄົນເອົາມາ? ນ້ອງບໍ່ຈັກຄືກັນ ເຫັນເຂົາປະ. ນ້ອງຊາຍເຈົ້າບໍ່? ໂດຍ ເຫັນເຂົາປະໄວ້ຢູ່ໃນຕາລາງເຮືອນນະ. ໂອ້ ໜ້າຊິແມ່ນລະຊະ. ໂດຍ. ເນາະ ເອົາ ກະຖືວ່າໄດ້ສອນວຽກສອນງານ. ໂດຍ. ທາງໝູ່ນີ້ແມ່ນມື້ນີ້ເປັນມື້ສຸດທ້າຍ. ໂດຍ ເປັນທີ່ລຽບຮ້ອຍ. ລຽບຮ້ອຍແລ້ວ. ໂດຍ. ໝູ່ຄູ່ເປັນຢູ່ບໍ່? ເປັນຢູ່. ໄດ້ຢູ່ເນາະບັດນີ້ເນາະ. ໂດຍ. ເພາະວ່ານ້ອງເພິ່ນຈະອອກມາຊ່ອຍວຽກແມ່ ເສຍຫຍ້າມັນນຳແດ່ພີ່ນ້ອງ. ໂດຍ. ແລ້ວກະພໍດີມີໝູ່ນີ້ແຫຼະ ກະເຂົ້າໄປເຮັດວຽກແທນ ຫຼືວ່າ ໂດຍ ທຳງານແທນໝ່ອງທີ່ນ້ອງເພິ່ນເຄີຍເຮັດ. ໂດຍ. ມາຊ່ອຍວຽກຊ່ອຍງານທາງແມ່ນຳກ່ອນເນາະ. ໂດຍ. ກະຊິມີເວລາເພີ່ມເຕີມຂຶ້ນມາແດ່ບາດນີ້ເນາະ. ໂດຍ. ພໍດີທາງບ່າວຕູນ ແລະ ທີມງານ ໂດຍ ກະຊິໄດ້ເຂົ້າມາຊ່ວງຕອນກາງເວັນ. ໂດຍ. ເອົາຍາມໃດ ພົບພໍ້ກັນຍາມໃດກະມີແຕ່ຄ່ຳມືດ ຄ່ຳມືດເນາະ. ໂດຍ. ອັນນີ້ກະຊິພໍຊ່ວງເວັນຢູ່ ເພາະວ່າຕອນເຊົ້າກະໄປເສຍຫຍ້ານຳແມ່ ປະມານແດດອອກຫຼາຍກະຊິເມືອ. ຮ້ອນໆ ແລ້ວກະມາ ໂດຍ ພັກເນາະ. ໂດຍ. ກິນເຂົ້າທ່ຽງຢູ່ເຮືອນ ໂດຍ ຢູ່ຊານ. ໂດຍ. ພໍແດດອ່ອນແລ້ວກະຈັ່ງໄປສູ່ໃໝ່. ໂດຍ. ດີລະ ດີລະ ພີ່ນ້ອງເອີຍ ກະບໍ່ໄດ້ ຊິວ່າຈັ່ງໃດ ບໍ່ໄດ້ພັກວ່າຊັ້ນຊະ. ໂດຍ. ຫຼັງຈາກອອກມາແຕ່ວຽກ ມາຊ່ອຍພໍ່ຊ່ອຍແມ່ຄືເກົ່າ. ໂດຍ. ຖືວ່າໄດ້ຊ່ອຍທັງແມ່ ແບ່ງເບົາພາລະໄປອີກເນາະ. ໂດຍ. ຫຼືວ່າໄດ້ຊ່ອຍກັນນີ້ກະ ໂອ້ຍ ໂອເຄລະພີ່ນ້ອງເອີຍ. ໂດຍ. ຊ່ອຍແມ່ກ່ອນ ເພາະວ່າໃຫ້ແມ່ໄດ້ພັກນຳແດ່ ເພາະວ່າຄັນບໍ່ໄດ້ຊ່ອຍແມ່ນີ້ ຫຍ້າກະຂຶ້ນບັກຫຼາຍໆ ເຫັນ ແບບເຮົາເຮັດມາ ແບບເຮົາເຮັດມາເຄິ່ງໜຶ່ງແລ້ວຫັ້ນ ອີກເຄິ່ງໜຶ່ງຍັງບໍ່ໝົດ ແລະ ຫຍ້າອີກຕຳຫຼັງມັນກະອອກມາຂຶ້ນອີກເດ້. ຄັນເຮົາເຮັດຊ້າມັນຊິເປັນແບບນີ້ ຫຼັງ ຖ້າສົມມຸດເຮົາເສຍບໍ່ທັນນັ້ນບໍ່? ໂດຍ ມັນຊິບໍ່ທັນຫຍ້າ. ອໍ ແລ້ວກະຢ້ານອັນນັ້ນ ແບບມັນຕົ້ນເຮົາຊິຕາຍເບິດ ຄັນເຮົາເຮັດບໍ່ທັນນະ. ຫຍ້າປົກຄຸມ. ເຮືອນຫຼັງນ້ອຍມ້າງໄປທາງໃດເອີຍ? ຮະ? ໄປແລ້ວ. ໂອ້ຍ ແຕ່ຂ້ອຍມາຍັງບໍ່ທັນບໍ່ໄດ້ເອີຍ. ໂດຍ. ໂອ້ ສະບາຍດີເດີ. ສະບາຍດີເດີ. ໂດຍ. ສະບາຍດີ ສະບາຍດີເນາະ. ພໍດີທາງນ້ອງເພິ່ນກໍວ່າມື້ອື່ນ ແລ້ວກໍແມ່ນບໍ່ໄດ້ໄປວຽກແລ້ວວ່າຊັ້ນ. ໂດຍ. ຢຸດ ແຕ່ມື້ອື່ນຫັ້ນມີງານດອງ. ພັກເລີຍ ພັກຍາວເລີຍ. ໂດຍ ພັກຍາວເລີຍ ຊິຊ່ອຍແມ່ເສຍຫຍ້າອີກ. ແຕ່ວ່າມື້ອື່ນຫັ້ນຍັງງານດອງຢູ່ ເພາະວ່າໝູ່ເອົາເມຍ. ຢູ່ໃສ ບ້ານໃດລະ? ຢູ່ບ້ານດຽວກັນນີ້ ແຕ່ວ່າຢູ່ພຸ້ນອີກ ຢູ່ແຖວບ່ອນເກົ່າຫັ້ນແຫຼະ. ແຖວເຂດໝ່ອງເຈົ້າໄປອັນ ໂດຍ ຊຸດກ່ອນນະ. ໂດຍ. ຕິດກັບເຮືອນແປງລົດເລີຍນະ. ຕິດກັບຮ້ານສ້ອມລົດ ເຮືອນແປງລົດ. ໂດຍ. ແຕ່ຄັນເຮົາລົງໄປຈັ່ງຊີ້ກະຮ້ານແປງລົດກ່ອນ ແລ້ວກະຮອດເຮືອນເພິ່ນເລີຍ ເພາະວ່າຊິຕິດກັນ ເຮືອນເພິ່ນເປັນເຮືອນຫຼັງດິນຄືກັນ. ຢູ່ຊ້າຍມືບໍ່ ຖ້າສົມມຸດເຮົາລົງ ຫຼືຂວາມື? ຂວາມື. ບໍ່ ສົມມຸດເຮົາລົງໄປຈັ່ງຊີ້ເດ້ ໝ່ອງ ນີ້ໝ່ອງ ໝ່ອງຮ້ານ ອັນນີ້ຂວາ ອັນນີ້ຊ້າຍ. ບໍ່ແມ່ນ ບ່ອນຫັ້ນເດ້ ໃກ້ໆຄົວນີ້. ບ້ານສະກີນີ້. ບໍ່ແມ່ນ ສະກີຄືກັນ. ເອົາ ສະກີດຸ່ມ. ໂດຍ. ບ້ານສະກີນີ້ນີ້ບໍ່? ບ້ານດຽວກັນນີ້ ແຕ່ວ່າ ໂອ້ຍ ໝ່ອງກ່ອນຊິຮອດຂົວຫັ້ນບໍ່? ໂດຍ. ຢູ່ຊ້າຍມືປະຕູນ. ຊ້າຍມືບໍ່? ເອົາລົງໃນນີ້ມັນຊິຢູ່. ແມ່ນບໍ່? ແມ່ນໆ. ໄປຊິວ່າຂົວ ຂ້ອຍບໍ່ ໃຊ່ເລີຍ. ນອກຈາກເຮົາຂຶ້ນມາພີ້ ມັນຊິຢູ່ຝັ່ງນັ້ນຂວາມື. ແມ່ນບໍ່? ແມ່ນ. ເອົາຝັ່ງນີ້ ຄຳຂວາມືນີ້ຊິແຫຼະ ເຮົາລົງໄປຊິເລີຍ. ໂດຍ ແມ່ນບໍ່ລະ? ໂດຍ. ຖືກບໍ່ ອ້າຍບໍ່? ເອົາມາກິນບໍ່? ໂດຍ. ໝາກຫຍັງ? ໝາກກະແຣງ. ໝາກກະແຣງ. ໝາກຫວາຍ. ໝາກຫວາຍບໍ່? ໝາກຫວາຍ. ພາສາລາວເອີ້ນວ່າໝາກຫວາຍ. ພາສາບ້ານຂ້ອຍເອີ້ນວ່າແກຣງ. ໝາກຫວາ. ໝາກຫວາ. ໝາກຫວາບໍ່? ເອີ ບໍ່ແມ່ນໝາກບ້າເດ້. ໝາກຫວາ. ເອີ ແຕ່ວ່າບ້ານຂ້ອຍ ບໍ່ແມ່ນ. ແຕ່ວ່າບ້ານຂ້ອຍເອີ້ນວ່າແກຣງ. ແຕ່ວ່າລູກນ້ອຍເນາະ. ແມ່ນ. ເອີ ໝາກບໍ່ໃຫຍ່. ລູກນ້ອຍ. ຕ້ອງລູກໃຫຍ່ ໆ. ໃຫ້ມັນສຸກຄັກໆ ແລ້ວມັນຊິຫວານຢູ່. ອັນນີ້ມັນຍັງອອກແບບສີອັນນັ້ນຢູ່. ນົກບໍ່? ປານໃດ. ອ້າຍລ້ຽງນົກບໍ່? ບໍ່ ນົກໃນປ່ານະ. ເອົາເພິ່ນນົກມັນມັກກິນ. ແມ່ນ. ນົກທຳມະຊາດນັ້ນມັກກິນໄມ້ໝາກຕອກເນາະ. ໄປນັ່ງເພິກຢູ່ຕົ້ນໄມ້. ຕຸ້ຍລົງແລ້ວ ບໍ່ແມ່ນຫຍັງດອກ ໝາກໄມ້ ນົກບໍ່ໄດ້ຕາຍຈັກໂຕດອກ. ມັນບໍ່ມາຕິ? ມັນມາຢູ່ ແຕ່ຍິງບໍ່ຖືກ. ເອີ. ໂອ້ ມ່ວນໄດ໋. ເອົາເນາະ ກະນີ້ແຫຼະ ດຽວບໍ່ຕູນຈະພາໄປເບິ່ງນຳກັນ ຖ້າວ່າມີເວລາ. ເບິ່ງອີ່ຫຍັງອະ? ສວນມັນເຈົ້າຫັ້ນແຫຼະ. ມື້ໃດວ່າງຫັ້ນແຫຼະ ຊິໄປເບິ່ງນຳກັນວ່າເພິ່ນປູກແລ້ວມັນໃຫຍ່ຂຶ້ນສ່ຳໃດ ມັນງາມສ່ຳໃດ. ອາດຊິຍັງເຫັນແຕ່ດິນ. ເວົ້າ ເອົ້າ ມັນຕາຍເບິດເດ້. ເອີ ຕາຍເບິດ. ຈັກໄດ້ຊະເນາະ ກະວ່ານັ້ນນະ. ໄປປູກໃໝ່. ບໍ່ໄດ້ມີ ລຳ ບໍ່ມີລຳມັນ. ບໍ່ມີລຳມັນໄວ້ຊ້ອນບໍ່ຊະ? ໂດຍ ບໍ່ມີ ເພາະວ່າຫັ້ນ ປີນີ້ຫັ້ນລຳມັນແບບມັນຕາຍເບິດເດ້ ແບບຝົນຕົກຜິດລະດູແຮງ ຫົວກະຫົວນ້ອຍ ໆ. ເປັນແລະ? ປີກາຍນີ້ເດ້. ໂອ້ ປີທີ່ແລ້ວນີ້. ໂດຍ. ປີນີ້ບໍ່ແນ່ ມັນອາດຈະງາມກໍມີ. ປີນີ້ບໍ່ທັນມີໄດ້ແນວໃດ ມັນຕາຍເບິດແລ້ວເດ້. ຊື້ນຳຜູ້ເພິ່ນບໍ່ຕາຍຫັ້ນເດ້. ເຂົາບໍ່ມີເງິນ. ເງິນ. ໂດຍ. ເຂົ້າອ່ອນເດີບາດນີ້. ເສຍໃຈພີ່ນ້ອງເອີຍ. ເສຍໃຈແລ້ວພີ່ນ້ອງເອີຍບາດນີ້. ເຈົ້າຊິເອົາຫຍັງໄປປູກແທນບາດນີ້? ຄັນບໍ່ແນ່ຫັ້ນ ມັນຕາຍເບິດເລີຍ ກະຊິເຂົ້າ ໃສ່ເຂົ້າອີກ ເຖິງຊິໄດ້ປະມານສາມສີ່ສອບກໍພໍ. ພໍໄດ້ກິນ. ຄັນເຮົາບໍ່ປູກແລ້ວແບບເຮົາກໍເສຍດາຍແບບ ພື້ນທີ່ວ່າງຊື່ໆເນາະ. ໂດຍ ແຖມເຮົາກໍດຸດແລ້ວເດ້. ໂອ້ ປັບແລ້ວ. ໂດຍ. ເອີ ແມ່ນແຫຼະຊະ ຄຳວ່ານັ້ນນະ. ລູກມືດຟ້າມືດຝົນບໍ່? ເອີ ເອົາ ຝົນຊິຕົກແລ້ວເດ້ນີ້ ຊິຄ່ຳນຳນີ້ກໍແມ່ນແຫຼະເນາະ. ເອີຍ. ອັນປັບດິນນີ້ຊິສົມມຸດຕັ້ງເຮືອນຊິຕັ້ງໝ່ອງໃດເຮີ້ຍ? ຫື? ບໍ່ຍາກດອກເນາະ. ບໍ່ ສົມມຸດຫັ້ນນະ ປັບຍາວໄປນີ້ ຕັ້ງຢູ່ພຸ້ນບໍ່? ຢູ່ພຸ້ນກໍໄດ້ ໝ່ອງນີ້ກໍໄດ້. ໝ່ອງນີ້ຕ້ອງໄດ້ຕັດຖິ້ມຕົ້ນນີ້. ຕັດ ເສຍດາຍຢູ່. ບໍ່ ຄັນເຈົ້າຊິເຮັດເຈາະຊ່ຳນີ້ມັນເນາະ ຄືຈະວ່າຈັ່ງໃດຢູ່ ຄືວ່າເດ້ ດິນລະຕົກຮອດພຸ້ນເນາະ. ແມ່ນ ລອດຕາລ່າງເຮືອນ ດິນນັ້ນນະ ບໍ່ຍາກດອກ ດຽວໃຫ້ມີງົບມາກ່ອນເນາະ. ໂດຍ. ພີ່ນ້ອງ FC ເພິ່ນກໍ ໂອ້ຍ ຂໍໃຫ້ຂ່າວດີເຂົ້າມາຢ່າງລັວໆເດີນ້ອງປັອບເດີ ວ່າຊັ້ນ. ໂດຍ. ລຳລຽງລະດັບແລກເຂົ້າມາກໍແມ່ນຕີນເສົາແຫຼະວ່າຊັ້ນ ເສົາ. ໂດຍ. ເສົາເຮືອນ. ໂດຍ. ເນາະ. ໂດຍ. ກໍພາວະນາແຫຼະ ທາງບໍ່ຕູນກໍໄດ້. ແຕ່ວ່າຕອນນີ້ຍັງບໍ່ມີເນາະ. ແຕ່ວ່ານະຕອນນີ້ກໍມີ ກໍແມ່ນງົບສ່ວນທີ່ເຫຼືອຈາກຊື້ດິນ. ໂດຍ. ແລ້ວກໍເຫຼືອຈາກປັບດິນປັບຫຍັງນີ້ແຫຼະ. ດິນນີ້ໃນລາຄາຈັກລ້ານນີ້? ປະມານ 2,300,000 ກີບ. 2,300,000 ກີບ. ໂດຍ. ທີແລກເພິ່ນເອີ້ນ 2,500,000 ເນາະ. ໂດຍ. ແລ້ວຕໍ່ນຳເພິ່ນ. ໂດຍ. ເພິ່ນລົດໃຫ້ 200,000 ບໍ່ໄດ້. ໂດຍ. ກໍໄດ້ຢູ່ລາຄາ 2,300,000. ໂດຍ. ຖືວ່າໄດ້ປັບແລ້ວເປັນທີ່ຮຽບຮ້ອຍ. ໂດຍ. ເງິນສ່ວນທີ່ເຫຼືອກໍເບິ່ງນຳກັນອີກເທື່ອໜຶ່ງ. ໂດຍ. ວ່າລວບລວມກັນແລ້ວມັນຊິພໍຊິຈຸບບໍ່? ໂດຍ. ຖ້າສົມມຸດວ່າສັ່ງເສົາມານະພີ່ນ້ອງ. ໂດຍ. ຄຳພໍໃນສ່ວນນັ້ນກໍ ຄຳວ່າປຶກສາທີມງານເບິ່ງ ຄຳທີມງານວ່າໂອເຄ ສັ່ງເສົາມາເລີຍ ແລ້ວກໍງົບພໍໆ ແລ້ວກໍສັ່ງມາເລີຍ. ໂດຍ. ເພາະວ່າມັນກໍຄືເວົ້າຫັ້ນແຫຼະເນາະ. ໂດຍ. ໝໍ້ຈໍ້ຈັ້ນເຂົ້າມາແຫຼະ. ໂດຍ. ຫຍັບເຂົ້າມາໜ້າຝົນນີ້ບັດຍາກອີກແລ້ວ. ອ້າຍເວົ້າຫຍັງເມື່ອກີ້ນີ້ນະ? ເມື່ອກີ້ນີ້ອ້າຍເວົ້າຫຍັງ? ຄຳໃດ? ເຈາະຈົງຝົນແນວໃດ? ອໍ ມັນ ໜ້າຝົນ. ມັນໝໍ້ຈໍ້ຈັ້ນເຂົ້າມາ ມັນຊ່ວງລະດູຊິຮອດໜ້າຝົນແລ້ວ. ໂດຍ. ຈະບໍ່ມີໝ່ອງຢູ່. ໂດຍ. ລາງເທື່ອສົມມຸດວ່າເພິ່ນມາເຮັດກະແມ່ນ ມີງົບມີຫຍັງພ້ອມຫັ້ນນະ. ສົມມຸດວ່າເພິ່ນມາເຮັດກັນມັນ ໂດຍ ຊ່ວງໜ້າຝົນເນາະ ກໍຄືຮູ້ຫັ້ນແຫຼະ ຈະຍາກແດ່ໜ້ອຍໜຶ່ງພີ່ນ້ອງ. ໂດຍ ຄຳວ່າມັນແດດໃຫ້ກໍໄຄຢູ່. ໂດຍ ຄຳວ່າໄດ້ຕັ້ງຂຶ້ນໂຄງມຸງຫຼັງຄາແລ້ວກໍສະບາຍດອກໃນຂັ້ນຕອນນັ້ນກໍໄດ້. ໂດຍ ຢາຍເສັ້ນປອກເສັ້ນຝາ ປູປົງປູແປ້ນ. ໂດຍ ກໍໄດ້ເບິດຕົວນັ້ນ. ໂດຍ ແມ່ນບໍ່? ແຕ່ຕອນນີ້ ຕອນນີ້ນັ້ນຍັງບໍ່ມີ. ຕາກຝົນກ່ອນ. ຕາກໄປກ່ອນ. ໂດຍ ພໍດີໝັກດິນໃຫ້ມັນແຈບໆ. ໂດຍ ພໍດີງາມ ພໍດີງາມ ໃຫ້ມັນແໜ້ນໆ ໂດຍ ແດ່ໜ້ອຍໜຶ່ງ. ໂດຍ ຫັ້ນນະພີ່ນ້ອງ. ໂດຍ ກໍເບິ່ງນຳກັນນັ້ນແຫຼະ. ໂດຍ ໄປເບິດເລີຍເນາະ. ໂດຍ ບໍ່ໄດ້ເຫຼືອ ເຈີລົດອັນ ລົດແທັກເຕີ ລົດແທັກເຕີຊ້ຳ. ໂດຍ ລັ່ນວ່າຊັ້ນ. ເອີຍ ເຈົ້າມາທັນບໍ່ເຈົ້າ? ບໍ່ທັນ ບໍ່ທັນບໍ່? ຕອນເຊົ້າເນາະ ປ້ອມເນາະ. ໂດຍ ເພິ່ນເຮັດຕອນເຊົ້າເນາະ. ເພິ່ນເຮັດຕອນເຊົ້າປະມານຕອນ 8 ໂມງ ຂ້ອຍມາຮອດຕອນແລງຕອນບ່າຍ. ໂດຍ ແຕ່ນ້ອງເພິ່ນກໍຍັງບໍ່ເຫັນ. ບໍ່ເຫັນບໍ່? ເອີ ໄປເຮັດງານ. ເອີ ໄປເຮັດງານ. ໂດຍ ແປນເຕີດຢູ່. ໂດຍ ໃຜສະໝາງເຮືອນນີ້? ໝາງຕັ້ງແຕ່ມື້ຂ້ອຍຍັງບໍ່ທັນໄປເຮັດງານແລ້ວ. ຫາທາງເບົາຕູນມາກໍບໍ່ມາເທື່ອ. ຖ້າຂ້ອຍມາ ມາໝາງຊ່ອຍເດ້. ເພາະວ່າເມື່ອຍເດ້ ກໍ ໂອ້ ເບົາຕູນຊິມາຢູ່ບໍ່ເນາະ. ຖືກຈັງຫວະເດ້ມື້ນັ້ນນະ. ມື້ນັ້ນຂ້ອຍເອົາໂທລະສັບໄປມອບໃຫ້ກັບນ້ອງຟ້າ. ມື້ນັ້ນພໍດີແລ້ວ ຍັງບໍ່ໄດ້ໄປໃກ້ເນາະ ແລ້ວ ແລ້ວກະແມ່ນຕື່ນມາ ແລ້ວກະແມ່ນເດີນທາງມາ. ໂດຍ ໄດ້ ນີ້ແຫຼະ ບ່າວຕູນລົງໄປຊື້ໂທລະສັບໃຫ້ນ້ອງເພິ່ນ ກະໝູ່ ໂດຍ ພໍດີມີທາງອ້າຍໃຫຍ່ໃຈດີຈາກຝັ່ງໄທ ໄດ້ ໂດຍ ເພິ່ນເຫັນນ້ອງເພິ່ນນັ້ນ ບໍ່ມີໂທລະສັບໃຊ້ວ່າຊັ້ນ. ໂດຍ 3 ປີອີ່ຫຼ້າເພິ່ນບໍ່ໄດ້ຫຼິ້ນໂທລະສັບ. ໂດຍ ມັນຕາຍບໍ່? ແມ່ນ ແລ້ວກະຫ່າງຫາຍໄປ ຢາກເບິ່ງກະເບິ່ງນຳນ້ອງ ນຳ ໂດຍ ນຳເອື້ອຍ. ໂດຍ ຫັ້ນນະ ນ້ອງຟ້າຊິຮູ້ດີດອກພີ່ນ້ອງເອີຍ. ໂດຍ ຢູ່ພຸ້ນ ນ້ອງຟ້າ ໂດຍ ນ້ອງງາ ນັ້ນກະເປັນອີກເຄສໜຶ່ງ ຄອບຄົວໜຶ່ງ ວ່າຊັ້ນຊະ. ໂດຍ ທີ່ພີ່ນ້ອງເພິ່ນກໍໃຫ້ຄວາມສົນໃຈນີ້ກໍຫຼາຍພີ່ນ້ອງເອີຍ. ໂດຍ ຂຶ້ນມາທາງພີ້ກໍແມ່ນທາງນ້ອງປັອບ. ໂດຍ ອີກເຄສໜຶ່ງພີ່ນ້ອງ. ໂດຍ ຂຶ້ນໄປພຸ້ນອີກກໍແມ່ນນ້ອງເຈດີ. ໂດຍ ນ້ອງລ້ຽງ ຫຍັງໄປ ໂດຍ ປະມານນີ້ນະພີ່ນ້ອງເອີຍ. ກໍເບິ່ງນຳກັນ. ໂດຍ ແຕ່ລະ ເມື່ອກີ້ນີ້ກະວ່າອີກເທື່ອໜຶ່ງແອບອຸກໃຈຢູ່. ຄິດວ່າເມືອປະໝົດແລ້ວ. ແອບອຸກໃຈ ອຸກໃຈເລື່ອງຫຍັງເຮີ້ຍ? ກໍ ຢ້ານ ຢ້ານ ໂດຍ ຢ້ານທີມງານເມືອປະ ແລ້ວກະມັນເຫງົາໆ ລາວວ່າ. ໂດຍ ບໍ່ເມື່ອຍດອກ ເຫັນບໍ່ເຫັນນີ້ຖືວ່າ ມືດບໍ່? ບໍ່ໄດ້ ຄ່ອຍມືດບໍ່? ໄດ້ຢູ່ ໄດ້ຢູ່. ບໍ່ເຫັນນີ້ກະແນມຫາຢູ່. ໃສ່ກອກຊ່ອງກໍໄດ້ ມັນຈັ່ງແຈ້ງແດ່. ໂອເຄ ນັ້ນແຫຼະ ເພາະວ່າກະບໍ່ຕິນ້ອງເພິ່ນຫຼອກພີ່ນ້ອງ. ໂດຍ ເພາະວ່າມັນຄືຈັ່ງຊີ້ແຫຼະເນາະ. ໂດຍ ທີມງານມາຕຸ້ມມາໂຮມກັນຊ່ວງແລງ ພັດພໍ້ກັນຄູ່ມື້ຄູ່ມື້ ໂດຍ ຊີ້ນະ. ໂດຍ ລະພັດງຽບ. ໂດຍ ມັນກໍຄືຈັ່ງວ່າຈັ່ງຊີ້ແຫຼະ ຢູ່ໃສເນາະ. ນັ່ງຄອຍທາງແຫຼະ ທີມງານອ້າຍຄືບໍ່ເຫັນມາຈັກເທື່ອແຫຼະ ຊ່ອງຊີ້ແຫຼະ ຊ່ອງແນມໄປແນມມາກໍຍັງບໍ່ເຫັນເທື່ອ. ແລ້ວພໍດີທາງລຸງໜວດເຂົ້າມາກະຖາມລຸງໜວດອີກ. ໂດຍ ຖາມລຸງໜວດອີກຮອບໜຶ່ງ. ໂດຍ ວ່າມື້ນີ້ຄືງຽບເຫງົາແທ້ ທີມງານຄືວ່າບໍ່ເຫັນເລີຍ. ລຸງໜວດເຄີຍເຂົ້າມາຫາຈັກເທື່ອ? ປະມານສາມສີ່ເທື່ອແລ້ວເນາະ. ແມ່ນ ປະມານນັ້ນແຫຼະ ຊ່ວງກ່ອນໆນັ້ນເດ້. ໂດຍ ມາແລ້ວກະທາງລຸງໜວດລົງ. ຈື່ ເຈົ້າຈື່ຂ້ອຍຢູ່ບໍ່? ຈື່. ຊື່ຫຍັງ? ຊື່ແກ້ວ. ແມ່ນ ຊື່ແກ້ວ ບໍ່? ເອົາເບິ່ງຄັກ ໆ ເບິ່ງຄັກໆເດີ ໄລ ແມ່ນບໍ່? ຈັກແຫຼະ ຄັນວ່າຈື່ຍັງຊິ ບໍ່ໄລ. ຕ້ອງຕອບໃຫ້ມີຄວາມໝັ້ນໃຈໄໝ? ບໍ່ໄລ. ເອີ ມັນຕ້ອງແນວນີ້. ໂດຍ ບ່າວແກ້ວ ໂອ້ ບ່າວແກ້ວຍັງບໍ່ທັນຂຶ້ນມາຢູ່. ຄ້າຍກັນບໍ່? ຄ້າຍໆ ຄ້າຍກັບບ່າວແກ້ວບໍ່? ບ່າວແກ້ວລາວເຂົ້າມາເທື່ອໜຶ່ງບໍ່? ເທື່ອໜຶ່ງບໍ່? ແມ່ນ. ເທື່ອໜຶ່ງຫຼືສອງເທື່ອ? ເທື່ອສອງເທື່ອ ປະມານ ຕອນເຂົ້າພ້ອມເຈົ້າຫັ້ນເດ້. ໂດຍ ແມ່ນບໍ່? ໂດຍ ບ່າວໄລພາເຂົ້າມາ. ໂດຍ ຮອບນັ້ນນະ ມາເທື່ອໜຶ່ງ. ໂດຍ ຈື່ເນາະເຈົ້າກໍເນາະ. ຈື່ ເພາະວ່າເຄີຍມາແລ້ວເດ້. ເອີ ມາວັນນີ້ເດ້. ຈື່ແລ້ວ ມາດຸແດ່. ໂອ້ຍ ຍັງດີເດ້ ບໍ່ຕົບຫຼັງຊ່ຽວໆນະ. ຊື່ຫຍັງກັນ? ບ່າວຕູນ. ຕູນ. ໂດຍ ຕອບດ້ວຍຄວາມໝັ້ນໃຈແລ້ວ. ຊິດີຢູ່ປ່າກ້ວຍກໍຍັງແນມໄປກໍຍັງຈື່ນະ. ຊິສັບມາເປັນຕອນກໍຈື່. ຫວານ ເນາະ ວ່າໄດ້ຕອນໃດ. ເອົາ ພີ່ນ້ອງເອີຍເນາະ ກະດິນຕອນຕອນຫຍ້າລາວກໍຖືວ່າ ໂອ້ ຖົມໃສ່ໃນນີ້ນີ້ກໍ ເຈົ້າໜ້ອຍໜໍ່ໄມ້ລາວອອກເລີຍນີ້. ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ໄລ. ໜໍ່ໄມ້ໄລ. ໂດຍ. ບໍ່ແລ່ນຊະບໍ່ເນາະບາດນີ້. ໜໍ່ໄມ້ໄລລະແລ່ນປົບເທົ່ານັ້ນແລ້ວ. ບໍ່ຮູ້. ອ້າວ ໜໍ່ໄມ້ໄລ ມັນເປັນແບບໃດ? ເອົາໄລ່ໜີ. ປົບຈົນຕົວ ບໍ່ທັນ ບໍ່ທັນ. ໂດຍ. ເອົາ ແລ້ວຫຍັງກິນເຂົ້າແລງມື້ນີ້? ຍັງບໍ່ຮູ້ຄືກັນ ຍັງບໍ່ທັນໄດ້ຂຶ້ນເຮືອນເທື່ອ ແຕ່ຄືຊິບໍ່ມີອີ່ຫຍັງກິນອອກນອກຈາກໝີ່. ບໍ່? ໂດຍ. ອັນນະ ສຸດແລ້ວ ໄດ້ລະ ອາຫານຍີ່ປຸ່ນ ໂດຍ ເນາະ. ມັນເປັນອາຫານຍີ່ປຸ່ນບໍ່? ຄັກເດ້ ໄອ້ຕົ້ມກິນຍັງແຊບບໍ່ແຊບບໍ່ໄລ່ ເຮັດກັບໜໍ່ໄມ້ສົ້ມບໍ່ ໂອ້ຍ ສົດວ່າຊັ້ນ ແຊບພີ່ນ້ອງເອີຍ. ຕອນທ່ຽງນີ້ກໍກິນຢູ່. ຈັກເອົາສູດມາແຕ່ໃສ ສູດມົ້ວວະ. ໂອ້ຍ ເມື່ອຍນະ ແຍກແລ້ວວ່າຊິເອົາພິກຜົງໂຮຍລົງ ໂອ້ຍ ເຊົາວ່ະ. ໂດຍ. ແສບທ້ອງໄດ໋ວ່າ ກັດເອົາດີກວ່າວ່າ ນະ ພີ່ນ້ອງ. ຫາບໍ່ພໍເຊີ ບໍ່ ເຫັນຫາພໍນີ້ກໍລຽບຮ້ອຍເນາະ. ໂອ້ ບໍ່ເຫຼືອ ຢາກໃສ່ເຂົ້າຂົ້ວນຳ. ໂດຍ. ໄປໃສ່ເຂົ້າໃໝ່ນຳນີ້ ມັນກໍເປັນຊົ່ວມີແລ້ວ ເຂົ້າຂົ້ວນຳ. ຕາຍ ຕາຍ. ສູດ ແຊບຫອມເດ້ ສູດລວມມິດ. ເບິ່ງບໍ່ເຄີຍກິນ. ລອງເບິ່ງເດີ ບໍ່ເຊື່ອອ້າຍ ກິນໂລດ ບໍ່ເຊື່ອ ແຕ່ຂ້ອຍກໍຍັງບໍ່ເຄີຍເຮັດ. ເອົາ ຕະກີ້ບໍ່ຕູນຕົ້ມນະພີ່ນ້ອງເອີຍ ອັນນີ້ຄວາມມັກສ່ວນໂຕເດີ. ໂດຍ. ຕົ້ມໝີ່ນີ້ໃສ່ໄຂ່ ໃສ່ຜັກຫອມ ໃສ່ໃບມະກູດ ປີຕູ ແຊບ ຂ້ອຍກໍຄືກັນ ແຕ່ວ່າພຽງແຕ່ ພິກຜົງລົງ ໃສ່ ແຕ່ວ່າບໍ່ໃສ່ ໂອ້ ຄັກ ພີ່ນ້ອງເອີຍ ແຕ່ວ່າບໍ່ໃສ່ເຂົ້າຂົ້ວ. ແຕ່ເຂົ້າຂົ້ວບໍ່ໄດ້ໃສ່ຫຼອກ ເວົ້າຊື່ ລາວກໍເວົ້າປະຊົດຂ້ອຍຊື່ດອກ ຂ້ອຍບໍ່ໄດ້ໃສ່. ໂອ້ ເກືອບໄດ້ນະ ແມ່ນບໍ່? ເກືອບໄດ້ນະ ກໍບໍ່ຫ້າມນີ້ ໂອ້ຍ ຮຽບຮ້ອຍໂລດ. ບໍ່ແມ່ນວ່າໃສ່ຄວາມໝູ່ຕິ? ບໍ່ ໃຜຊິໃສ່ຄວາມ ລາວຫາວ່າຊັ້ນແຖວນັ້ນ ພໍເຖົ້າ ພໍວ່າ ກິນນະ ຫິວນະວ່າ ຊິໃສ່ເຂົ້າຂົ້ວອີກ. ຈົມຫິວເຂົ້າແລ້ວ ລາບຊີ້ນ ລາບຊີ້ນນັ້ນແຫຼະ ຢູ່ອັນນັ້ນ ເຂົ້າຂົ້ວ ກໍຕົ້ມຢູ່ກະບໍ່ໃຫ້ໃສ່ ບໍ່ໃຫ້ໃສ່ຢູ່ ເນາະ ເນາະ ຫິວເຂົ້າຢູ່ ເອົາວ່າ ພິກບໍ່ເຫັນຊື່ ເນາະ. ໂດຍ. ເອົາ ກໍມີແຕ່ວ່າເຮັດໄດ້ເສີຍ ມັນກໍມີຄືເກົ່າແຫຼະ ເອົາມາຕ້ອນກະ ໂດຍ ເນາະ ຕົ້ມໝີ່ຄືເກົ່າ. ໂດຍ ກະແຊບຄືເກົ່າ. ເອົາ ດຽວໄປເອົາໝີ່ມາໃຫ້ເດີ. ໂດຍ. ຈັກໜ່ອຍເດີ. ໂດຍ ໂອເຄ ໂອເຄເນາະ. ໂດຍ. ໄປ ດຽວມີໃຫ້ເນາະ. ໄປ ພີ່ນ້ອງເອີຍ ບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນ ພາບກໍຄ່ອນຂ້າງຈະມືດແດ່ໜ້ອຍໜຶ່ງເນາະ. ດຽວໃຫ້ນ້ອງເພິ່ນຍ່າງມາເອົາໝີ່ນຳບ່າວຕູນ ພໍດີຊື້ຕິດລົດມາຢູ່ ພີ່ນ້ອງເອີຍ ກໍມີແຕ່ໝີ່ນີ້ແຫຼະ ພໍໄດ້ຕົ້ມໄດ້ຫຍ້ຳໄດ້ກິນເນາະ. ຮະ ໂດຍ ຄ່ຳແລ້ວ ມືດຟ້າມືດຝົນນຳແດ່. ໂດຍ ໂດຍເນາະ. ໂອ້ຍ ພີ່ນ້ອງເອີຍ ໄປ ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.